ນີ້ອາດຈະລົບຖິ້ມມັນ ນີ້ກໍລົບຖິ້ມກັນນະ. ນີ້ເຮົາກໍເປີດໄຟລ໌ຂຶ້ນມາ open ເອົາ. ກໍລະນີອັນນີ້ມັນມີໄຟລ໌ຢູ່ ເຮົາມີແຕ່ ແຕ່ມັນຕ້ອງເປັນພາບ PNG ຈັ່ງໄດ້ນະ PNG ຄັນເປັນ JPEG ເຮົາກໍຕ້ອງໄດ້ຕັດເອົາຕົ້ນໄມ້ທີລະຕົ້ນ ທີລະຕົ້ນ ແຕ່ວ່າມັນອາດຈະໃຊ້ເວລາໜ້ອຍໜຶ່ງ. ຫຼັງຈາກນັ້ນເຮົາກົດ Ctrl Shift N ເພີ່ມ layer ໃຊ່ປະ? Shift N Shift N ເພີ່ມ layer ອີກໜ້າໜຶ່ງມາໃສ່. Ctrl Shift N ປຶບ ໂອເຄໄປ ນີ້ ເຮົາເພີ່ມ layer ຂຶ້ນມາແລ້ວ ເຮົາເທສີໃສ່ແບບນີ້ ມາແບບນີ້. ຫຼັງຈາກເຮົາເລືອກ layer ຕົວນີ້ ເປັນ Image Adjustment Black and White ເຮົາມາປັບຕົວນີ້ເປັນ ແມ່ນຕົວນີ້ ຜິດ Image Adjustment ຕົວນີ້ຫູ ຢູ່ກໍຖືກ ຕົວ Shift E ຈາກນັ້ນເຮົາໄດ້ ເຮົາກໍເຊບໄຟລ໌ ເລືອກຊ່ອງ ເລືອກຊ່ອງ ໃສ່ເສັ້ນນັ້ນແມ່ນເລີຍ. ເຮົາຈະເຊບເປັນໄຟລ໌ PNG ກັນນະ PNG ກໍໄດ້ JPEG JPG ກໍໄດ້. ຄັນເປັນພາບແບບນີ້ ເຮົາສາມາດໄປບັງຢູ່ໂປຣແກຣມໄດ້ ໂປຣແກຣມໄດ້ເລີຍ ຈະເລືອກເຊບແບບໃດກໍແລ້ວແຕ່. ແຕ່ກໍລະນີມັນເປັນຮູບພາບທີ່ມັນເປັນ PNG ນີ້ກໍຍາກເດ້ JPEG ມັນເປັນ JPEG ຄືຕ້ອງໃຊ້ເວລາຕັດ ໃຊ້ເວລາຕັດ. ກໍລະນີ ເອົາຢູ່ນີ້ ນີ້ ເອົານີ້ ມັນເປັນ JPEG ຕົວນີ້ນະ. ນີ້ເຮົາກໍຕ້ອງໃຊ້ຕົວນີ້ ຕັດ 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 ຕ້ອງຕັດໃຫ້ໄດ້. ນີ້ ຕັດໄປນີ້ ຕັດແລ້ວຄ່ອຍລຶບໄປ ລຶບ ກໍຕັດຄ້າຍໆແບບນີ້ແຫຼະ ແຕ່ວ່າຕ້ອງໄດ້ໃຊ້ເວລາ ກິ່ງໄມ້ດີໆໄປນະ. ຄັນເຮົາຢາກໃຫ້ຕັດມັນນີ້ນະ ຕັດໄປເທື່ອ ແຕ່ມັນເປັນການເສຍເວລາ ສະນັ້ນເຮົາຊອກດາວໂຫຼດຢູ່ເວັບໄຊກໍໄດ້ ຢູ່ Google ຊອກໝວດນະ ເປັນ PNG ລອງຂຽນນາມສະກຸນເບິ່ງ ເລືອກກໍໄດ້ນະ. ຊ່ວງນີ້ບໍ່ໄດ້ມີເວລາສຶກສາຕົວນີ້ຫຼາຍ.